ໄປດີບໍ່ບຸນເດີ. ຍັງຕັ້ງເປັນງານຫຍັງເນາະ. ໂອ້ຍ ບໍ່ໄດ້ກິນຮອດເຈົ້າເນາະ. ເອົາ ບໍ່ໄດ້ກິນຮອດໂຕບາດນີ້ ເນາະ. ບໍ່ໄດ້ ຂ້ອຍຊິເອົາຄົນຂ້າເບິດ ບໍ່ສົນເອື້ອຍນ້ອງ. ໄປໝົດມາ. ເອີຍ ຢ່າງນີ້ເຂົາ ບໍ່ໄດ້ປະ? ນີ້ເນາະ ດຽວລາວວ່າເອົາເຄື່ອງໜຶ່ງໃຫ້ຢູ່ພີ້. ລາວກໍເອົາໃຫ້ເຮົາກິນເຂົ້າອີ່ຫຍັງເດ້. ເອົາ ລາວວ່າກໍຊິໃຫ້ຄືກັນ. ໃຫ້ໄວກໍໄດ້ ໄວ. ເອົາວ່າໂທລະສັບລາວວ່າເຄື່ອງໜຶ່ງໄປຖ່າຍຄລິບຢູ່ພີ້ນີ້. ມີແຕ່ຂ້ອຍວ່າສະບາຍເລີະ ສະບາຍເລີະ ໄປຫາ ສະບາຍເລີະ ສະບາຍເລີະ. ເອົາ ພີ່ນ້ອງ ຊິຈ້າງນ້ອງໄຊນີ້ ພີ່ນ້ອງມີຄວາມຄິດເຫັນແນວໃດເນາະ? ວ້າວ ໃຫ້ເດືອນລະລ້ານ ໄປຖ່າຍຄລິບ. ນີ້ແຫຼະ ລະ ຍັງໄມ ຍັງໄມ ຍັງໄມ. ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີເບິດຄູ່ສູ່ທຸກຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ເປີດຫູເປີດຕາມາກະແປກຫູແປກຕາໜ້ອຍໜຶ່ງ ພີ່ນ້ອງເອີຍ. ມາໂຜ່ຢູ່ເຊໂປນເນາະ ພີ່ນ້ອງເອີຍ. ຂຶ້ນມາປ່ຽນບັນຍາກາດກ່ອນຈັກມື້ໜຶ່ງ ພີ່ນ້ອງເອີຍເນາະ. ມື້ອື່ນມື້ຮືກໍເມືອລະ ຂຶ້ນມາຄິດຮອດໝູ່ ພີ່ນ້ອງເອີຍເນາະ. ກ່ອນອື່ນກະ ໂອ້ຍ ໂອ້ ສະບາຍດີ ສະບາຍດີ ສະບາຍດີບໍ່ບຸນເດີ. ຍັງຕັ້ງເປັນງານຫຍັງເນາະ. ໂອ້ຍ ບໍ່ໄດ້ກິນຮອດເຈົ້າເນາະ. ເອົາ ບໍ່ໄດ້ກິນຮອດໂຕບາດນີ້ ເນາະ. ບໍ່ໄດ້ ຂ້ອຍຊິເອົາຄົນຂ້າເບິດ ບໍ່ສົນເອື້ອຍນ້ອງ. ໄປໝົດມາ. ເອີຍ ຢ່າງນີ້ເຂົານະເນາະ. ເນາະ ເອົາ ບໍ່ໄດ້ກິນຮອດເນາະ ເຮັດໄດ້ຈ້ະ. ບໍ່ ມີທາງ FC ທີ່ເພິ່ນຖາມມາຢູ່ເດ້. ບ່າວຍາວເພິ່ນວ່າ ລຸງໜວດໜ້າຄືບ່າວຍາວແທ້ ເພິ່ນວ່າ. ໜ້າຕາຄ້າຍໆກັນ. ໂອ້ຍ ຄົນຂີ່ລົດຈັກມັນກໍແນວນີ້ແຫຼະເນາະ ມັນກໍບໍ່ຜຸດຜ່ອງຄືຜູ້ຂີ່ລົດໃຫຍ່ແຫຼະເນາະ. ສະບາຍດີ ພີ່ນ້ອງເນາະ. ມາຢືນລໍຫຍັງນີ້? ລໍອັນ ຮັບຊຸມເຈົ້ານີ້ແຫຼະ. ຊຸມເຈົ້າເດ້. ທາງບ່າວຍາວເພິ່ນ ໂອ້ ດົນໆໄດ້ມາເທື່ອໄດ໋ນີ້. ແລ່ນກາຍປຸດເລີຍ. ຊິສະເດັດຕິ. ເຫັນບໍ່ ຂ້ອຍສົ່ງບອກ ມີຫຍັງກະຕຽມຮັບຕ້ອນເພິ່ນເດີ. ອໍ ເຂົາເຫັນທາງເຂົ້າເຮືອນຄືບໍ່ໄດ້ແທ້ບໍ່? ໂອ້ຍ ບໍ່ໄດ້ດອກ. ໂອ້ຍ ອີແຫຼະ ໂຕຕາເຈົ້ານັ້ນ ຈຳ ຈົມບໍ່? ຈົມ ຈົມລໍ້ ຈົມລໍ້ ຂອງເຈົ້າໄວ້ໃສຊະ? ຫັ້ນແລ້ວ ໂອ້ ຂ້ອຍມັນເທ່ເນາະ. ໄປຢູ່ດອກ ແບກໂລດໄດ້ສ່ຳນັ້ນ. ກໍ ດູ ກໍມີແຕ່ເອົາຂຶ້ນຫຼັງລົດໄວ້ແທ້. ລົດຫຍັງ? ໂອ້ຍ ນຶກວ່າແມ່ນ ລໍເສົາບ້ານນ້ອງລັງມື້ນີ້ເນາະ. ນ້ອງລັງ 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 ລັງແມ່ນ ມາຈັກຢູ່ໄອ້ ມາຢືນເທິງລະ. ຕ້ອງຮູ້ຈັກກັບນ້ອງເພິ່ນເດີ. ສະບາຍດີ ສະບາຍດີເນາະ. ລັງ ເຫັນຢູ່ບໍ່? ເຈົ້າເຫັນຢູ່ບໍ່? ເລີຍເຊໂປນມາໜ້ອຍໜຶ່ງ. ໂອ້ ເບິ່ງ ປະມານອີກເຄິ່ງຊົ່ວໂມງ. ເປັນຫວັດເປັນໄອ ແລ້ວຊັ້ນນີ້ພີ່ນ້ອງ ພີ່ນ້ອງເນາະ. ອັນນີ້ບໍ່ນ້ອງລັງນະ? ແມ່ນໆໆ ນີ້ນະ. ສະບາຍດີ. ແນວນັ້ນໄດ້ນະ. ອໍ ເບິ່ງອ່ະ ຍັງ ເນາະ ຍັງຄໍ ຍັງແຮະ. ອັນອ້າຍຊື່ວ່າຍາວເດີ. ລາວເປັນອ້າຍເຮົາ ເຈົ້າເວົ້າແລ້ວ. ໃຜບໍ່ໄດ້ອ້າຍ ເຈົ້າເບິ່ງນີ້ ຖາມໃຫ້ນ້ອງນີ້. ໃຜເປັນອ້າຍ? ໃຜເປັນອ້າຍ? ເບິ່ງດູ. ກໍເປັນຜູ້ນີ້ແຫຼະ. ບໍ່ ຜູ້ນີ້ບໍ່ເປັນອ້າຍໝູ່? ໂດຍ. ເປັນຫຍັງຄືວ່າລາວເປັນອ້າຍ ເປັນຫຍັງ? ເປັນຈັ່ງໃດຄືວ່າອ້າຍ ເປັນຈັ່ງໃດ? ກໍແບບວ່າອ້າຍຕົວສູງ ໜ້າຕາກໍແບບ ແບບໜ້າຕາແກ່ກວ່າບໍ່? ດີໄປໄປນຳແດ່. ອາຍຸເທົ່າເດີ. ໜ້າຕາແກ່ກວ່າໝູ່. ເຈົ້າຕົວະ FC ບໍ່? ບໍ່ຮູ້ຄືກັນເນາະ. ເຈົ້າຕົວະ FC ບໍ່ລະ? ບໍ່ໄດ້ຕົວະເນາະ. ບໍ່ໄດ້ຕົວະ ກໍເວົ້າເປັນຄວາມຈິງ. ໂອ້ ໃຜຫຼໍ່ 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 ຊີ້ ສາມຄົນ ຊີ້ໂລດ. ເອົາຄວາມຈິງ ຫຼໍ່ບໍ່? ກໍຫຼໍ່ໝົດແຫຼະ. ແລ້ວກໍຢູ່ເປັນກັນເນາະ. ໂອ້ຍເນາະ ຍາວມາຮອດ ນີ້ແຫຼະ ເຮົາຖາມວ່າຜູ້ນັ້ນຫຼໍ່ ຜູ້ນີ້ຫຼໍ່ ເຮົາເສຍໃຈເລີຍ. ເຖົ້າກໍຢ່າ ແຕ່ຍັງຫຼໍ່ເນາະ. ໂດຍ ຍັງຫຼໍ່ຢູ່. ສະຫຼຸບແລ້ວນ້ອງຫຼ້າໝູ່ເປັນອ້າຍໝູ່ເບິດ. ອັນນີ້ນ້ອງສຸດໝູ່ເດ້ນີ້. ນີ້ເດ້ ນີ້ ອັນນີ້ຜູ້ນີ້ ສອງຄົນນີ້ໃຜເປັນອ້າຍກັນນີ້? ນີ້ບໍ່? ຄືວ່າເປັນອ້າຍກໍຄືນີ້ແຫຼະ. ໜວດບໍ່? ໃຫ້ເຂົາແນະນຳໄປເດ້. ເອົາແນະນຳໄປເນາະ. ນີ້ນ້ອງຫຼ້າໝູ່ ອ້າຍກົກ ອ້າຍກາງພຸ້ນ. ຂ້ອຍກັບລາວນີ້ໃຜເປັນອ້າຍເປັນນ້ອງກັນ? ໂອ້ຍ ຮູ້ກັນຢູ່ຄຳຕອບ ບໍ່ຕ້ອງພູດເນາະລະ ເວົ້າດູລະ. ເວົ້າດູ ເວົ້າດູ. ກໍເປັນນ້ອງເຂົາຄືເກົ່າແຫຼະ ເຈົ້າກໍເປັນອ້າຍເນາະ. ຍັງຄືເກົ່າ. ຂ້ອຍກັບລາວເດ້ ຂ້ອຍກັບລາວເດ້ ໃຜເຖົ້າກວ່າກັນ? ກໍລາວບໍ່? ຂ້ອຍຄືເກົ່າບໍ່? ກໍເຈົ້າມັນແບບວ່າໂຕສູງ ແຕ່ແບບວ່າໜ້າກໍ ເອົາ ສູງຊື່ໆ ບໍ່ໄດ້ເຖົ້ານະ. ເນາະ. ໂດຍ ແຕ່ວ່າໜ້າກໍແບບວ່າໃຫຍ່ ມັນບໍ່ແມ່ນແບບໜ້າເລັກເນາະ. ໜ້າເລັກ ບໍ່ໜ້ານ້ອຍ ເອົາໃຫຍ່ ຈັກບາດຊະບໍ່? ເນາະ ຄວາມຈິງເບິດແຫຼະ ນ້ອງເພິ່ນເວົ້າແຫຼະ ພີ່ນ້ອງເອີຍເນາະ. ຕົວະເພິ່ນ ຕົວະໃຜບໍ່ເປັນ ຕົວະໃຜບໍ່ເປັນ ລາວເວົ້າຄວາມຈິງ. ງຶ້ງກະ ໃຜທັນໃຫຍ່ນະ. ເອົາໄມ້ມາອີກ ມາໃຊ່ ໃຊ່ ວາດສະໜາເດ້ນະ. ໄດ້ ໄດ້. ເອົາ ພີ່ນ້ອງເອີຍເນາະ ມາຄັ້ງແລກກະເປື້ອນເບິດ ພີ່ນ້ອງເອີຍ. ອັດລາຍການໜ້ອຍໜຶ່ງ ອີ່ຫຼ້າ ມີບ່ອນໜີບຢູ່ບໍ່? ທາງນ້ອງລັງ ຕອນນີ້ ບໍ່ມີ ຕອນນີ້ກຳລັງເຮັດເຮືອນເຮັດຊານໃຫ້ລາວບໍ່ ທາງບ່າວຈັນ? ໂດຍ ແມ່ນແຫຼະ. ເຮັດຫຍັງຫັ້ນນະ? ກະເຮັດເຮືອນນະ ພີ່ນ້ອງເນາະ ກຳລັງ ແບບນີ້ບໍ່? ໃນຕອນນີ້ກະເຮືອນເກົ້າເສົາເນາະ ແບບຄ້າຍໆເຮືອນນ້ອງປັອບນີ້ແຫຼະ. ຊິຕັ້ງ ໝ່ອງເກົ່າລາວນີ້ແຫຼະ. ໝ່ອງເກົ່າໄດ້ບໍ່? ແມ່ນ. ໃຊ່ເຮືອນໝ່ອງເກົ່າລາວນະ? ມ້າງມື້ໃດຊະ? ຟັງເບິ່ງງົບພຽງພໍກ່ອນເນາະ. ເອົາ ງົບບໍ່ທັນມີບໍ່? ງົບຍັງຂາດຢູ່. ຂາດເທົ່າໃດ? ເພາະວ່າຄ່າສ້າງກໍ 25 ລ້ານເນາະ ຄ່າໄມ້ຝາເຊີລ່າ ແລ້ວກໍຄ່າໃບປະຕູປະຕ່າງແຫຼະເນາະ. ດຽວທັງ ສັງກະສີ. ດຽວຍັງມີລຸ້ນຢູ່ເດີ ຂ້ອຍເດ້. ຍັງມີລຸ້ນຢູ່ບໍ່? ເອົາໄປໃຫ້ລາວແລ້ວວ່າເງິນນ້ອງປັອບມາ. ໃຫ້ລາວເບິດແລ້ວ. ບໍ່ໄດ້ອົມຕິ? ເວົ້າງ່າຍຕອນນີ້ນັ້ນ ທາງບ່າວຈັນຫາກະຊື້ໄດ້ແຕ່ຄົບແຕ່ໄມ້ເນາະ ໄມ້ຫຍັງຄົບເບິດແລ້ວ. ຂອງຂ້ອຍກະກັບຖ້າລຸ້ນເບິ່ງກັນ ວ່າຊິໜ້ອຍຫຼືຫຼາຍ. ໂດຍ ຫາກມີມາເລີຍແຫຼະ. ແລ້ວກະລ່າສຸດນີ້ມາເພີ່ມອີກ 6 ລ້ານ 6 ລ້ານ 5 ເນາະ ກະໜ້າຊິໄດ້ຢູ່ວົງກົບເນາະ. ໜ້າຊິໄດ້ຢູ່ວົງກົບ ຄືຍັງຂາດຢູ່ຕອນນີ້ ຄືສັງກະສີ ພວກສີທາບົງທາບານ ຍັງບໍ່ໄດ້ເປັນຕົວຈິງນີ້ແຫຼະ ພີ່ນ້ອງເອີຍ ກະໄມ້ຝາເຊີລ່າເນາະ. ແມ່ນໆ ກະທຶນໜັກເລີຍກະໜ້າຈະເປັນຝາເຊີລ່າແຫຼະ. ແມ່ນ ຝາເຊີລ່າກະຕົກຢູ່ປະມານ 10 ກວ່າລ້ານແລ້ວ 13 ຈັກ ໄວ້ເຮືອນນ້ອງປັອບ 15 ລ້ານ 16 ລ້ານ 15 ພຸ້ນເດ້. ປະມານນັ້ນເນາະ. ຖ້າວ່າສັງກະສີເຮົາມັນຍັງວ່າບໍ່ປານໃດເນາະ. ເຫັນສັງກະສີທາງບ່າວຍຸດເພິ່ນຊື້ມື້ນັ້ນຄືວ່າ 11 ລ້ານ ທັງຂອບທັງອີ່ຫຍັງມັນຄົບເບິດເລີຍ ທັງລົບທັງຫຍັງນະ 11 ລ້ານ. ຊິປະເມີນໄດ້ເຫັນງ່າຍໆຢູ່ດອກເນາະ ມັນຍັງຂາດເທົ່າໃດ ເພາະວ່າເຮົາເຮັດມາດາດັງເນາະ ເຮົາຈະມີປະສົບການໃນການ ເພາະວ່າຂະໜາດ ເນາະ ແຕ່ກ່ອນ ພີ່ນ້ອງເອີຍ ຂະໜາດຂອງເຮືອນນະ ຂະໜາດຂອງນັ້ນນະ ໂອ້ໂຫ ຖ້າວ່າປ່ຽນ ປ່ຽນໄດ້ ແຕ່ປ່ຽນແຕ່ແບບອອກໜ້ອຍໜຶ່ງ. ແຕ່ວ່າເຮົາເຄີຍເຮັດໃນປະສົບການໃນການເຮັດເຮືອນເຮັດຊານມາຫຼາຍຫຼັງແລ້ວເນາະ ພີ່ນ້ອງເອີຍເນາະ. ຖ້າວ່າເຮົາປ່ຽນຂະໜາດເຮືອນໄປ ເຮົາກະຊິບໍ່ຮູ້ຕົວນັ້ນເນາະ ເພາະວ່າມັນຊິຕ່າງກັນນີ້ເດ້. ມັນກະຊິເພີ່ມ ອັນນີ້ເຮົາເຄີຍເຮັດຜ່ານມາແລ້ວ ຮູ້ວ່າງົບມັນເບິດເທົ່ານັ້ນເທົ່ານີ້ນະ. ຖ້າສົມມຸດວ່າເຮົາເຄີຍເຮັດເກົ້າເສົາ ເຮົາມາເຮັດ 12 ເສົາຊີ້ ເຮົາກະ ຕົວນີ້ເຮົາກະຈະ ບໍ່ຈັກໄດ້ບາດນີ້. ເຮົາກະຕ້ອງຈັ່ງວ່າກັນອີກທີໜຶ່ງເນາະ ເພາະວ່າມັນຕ້ອງເພີ່ມເດ້. ໂອ້ ສະບາຍດີພີ່ນ້ອງ. ສະບາຍດີເດີ. ຫຼາຍຄົນ ເฮ้ ເສົານີ້ຊິເອົາຂຶ້ນເທິງອີກບໍ່? ແມ່ນໆ ວ່າຊິແລະເຮືອນເອົາໄວ້ ໄດ້ບໍ່ນ້ອງດັງ? ແຕ່ວ່າລຸ້ນເບິ່ງກ່ອນວ່າໝູ່ຫຼາຍຄົນມາແບບຊີ້ກໍຄືຊິບໍ່ຢ້ານແລ້ວບາດນີ້. ເປີດທ້າຍບໍ່? ທີແລກຄິດຢູ່ບໍ່? ທີແລກຄິດງໍ້ຢູ່ ວ່າຊິຍູ້ນີ້ເດ້ ມັນຊິຂຶ້ນນະ. ອັນນີ້ຂ້ອຍເບິ່ງຊົງຊິບໍ່ຢ້ານແລ້ວບາດນີ້. ບ່າວຍາວຜູ້ດຽວກໍຄືຊິຫິ້ວຂຶ້ນໂລດແຫຼະເນາະ ບ່າວຍາວເນາະ. ໂດຍ ຍັງເວົ້າຍັງຍືນເນາະ. ສົມມຸດມັນຂຶ້ນບໍ່ໄດ້ນີ້ກໍ ໃຊ້ງົວໂຕນະ ນີ້ແຫຼະ ກິນເຂົ້າແລ້ວ ເຮົາເຫັນປີກ ໂອ້ ງົວລາວໃກ້ຊິມາແລ້ວເດ້ນີ້. ຮະ? ໝົດເວລາແລ້ວເດ້ນີ້. 100 ລ້ານກໍບໍ່ຂາຍບໍ່? 100 ລ້ານກໍບໍ່ຂາຍ. ເອົາກ່ອນ. ເອົາ ພີ່ນ້ອງເອີຍ ມາຄັ້ງແລກເນາະ ດົນນານນັ້ນແຫຼະພີ່ນ້ອງເອີຍ ບໍ່ໄດ້ມາເຊໂປນນີ້ກະ ແລະມາບໍ່ກີ່ມື້ຂ້ອຍກໍເມືອລະ. ໂອ້ ພາເພິ່ນຂຶ້ນມາໄດ້ມື້ນີ້ນະ ປະກົບທ້າຍປະກົບຂົວຢູ່ບໍ່ໄລ່ນຳໜ້າວ່າ ໃຫ້ເພິ່ນຢູ່ທາງກາງ ຂ້ອຍຢູ່ທາງທ້າຍ. ຢ້ານເພິ່ນໜີເມືອບໍ່? ຢ້ານເພິ່ນກັບເດ້. ໄປຊິກິນເຂົ້າ ບໍ່ໄດ້ ບໍ່ ມາໃຫ້ຮອດຈອດເຖິງເດ້ວ່າ ມາຢ້ຽມມາຢາມໝູ່ຈັກມື້ໜຶ່ງກໍເມືອແຫຼະເນາະ ພີ່ນ້ອງເອີຍເນາະ. ເພິ່ນກໍມາຕ້ອນຮັບອົບອຸ່ນອີ່ຫຼີພີ່ນ້ອງເອີຍເນາະ. ສະບາຍດີເດີເນາະ ສະບາຍດີເດີ. ໄດ້ຊະເນາະ ມາ ເນາະ ດີແລ້ວ ດຽວລໍເສົາຈັກໜ່ອຍເນາະ. ລໍຈັກໜ່ອຍ ລໍຈັກໜ່ອຍ ກິນເຂົ້າກ່ອນພີ່ນ້ອງ ເອີຍ. ໃຈດຽວ ໃຈດຽວເນາະ ໃກ້ຊິຮອດແລ້ວ. ຂອບໃຈຫຼາຍວ່າເພິ່ນ ລົງມາຢູ່ນຳກັນ. ໃຊ້ແລ້ວລອຍວ່າບໍ່ຂຽວນະ. ສະບາຍດີເຈົ້າ. ໂອ້ ບໍ່ເປັນຫຍັງດອກເນາະ ໄດ້ຈັບໄດ້ຖືໂທລະສັບໃໝ່ໃຫ້ຂ້ອຍກໍດີໃຈລະ. ເອົາ ເນາະ ຂ້ອຍເວົ້າຢູ່ເລື່ອງມາກໆ ໂອ້ຍ ຢູ່. ບໍ່ເປັນຫຍັງ ບໍ່ເປັນຫຍັງ ແລງດົນຢູ່ເຈົ້າ. ໂອ້ຍ ແຂ່ງໄດ້ເພິ່ນເວົ້ານະພີ່ນ້ອງ ແຂ່ງບຸນວາສະໜາແຂ່ງກັນບໍ່ໄດ້ເດີ. ຍາກແລ້ວ ໃສ ບໍ່ ຢ້ານຝົນຕົກນີ້ເດ້. ມື້ນັ້ນຂ້ອຍຄືເຫັນບ່າວເຜິ້ງ ເອີຍ ເຈົ້າຊື້ໃຫ້ບ່າວເຜິ້ງຢູ່. ມັນສູນຕ່າງປະເທດ ເປັນໂທລະສັບສູນຕ່າງປະເທດ. ອ້າວ ແລ້ວມັນເປັນຫຍັງນະ? ແລ້ວກໍ ເຮີ້ຍ ກິນເຂົ້າເດີ ໃຊ້ ໃຫ້ເມຍໃຊ້ແລ້ວ. ອັນບ່າວເຜິ້ງບໍ່? ແມ່ນ ຂອງບ່າວເຜິ້ງ. ຂອງຂ້ອຍນະເປີດບໍ່ໄດ້ແລ້ວ ເປີດເຄື່ອງບໍ່ໄດ້ ແລ້ວກໍເຂົ້າລະຫັດບໍ່ໄດ້. ເປັນສູນມາຈາກຕ່າງປະເທດບໍ່ນະ? ເພິ່ນ ມັນມີເຄື່ອງລັອກຢູ່ ເນາະ ຍັງໃຊ້ບໍ່ໄດ້ຄືເກົ່າ. ຂໍໂທດຂໍອະໄພພໍ່ເພິ່ນຫຼາຍໆ. ໂອ້ ເນາະ ເຄື່ອງເພິ່ນ ມັນຄ້າຍໆວ່າເພິ່ນເຄີຍໃຊ້ມາກ່ອນ ເປັນເຄື່ອງເກົ່າເພິ່ນນີ້ນະເນາະ. ໂອເຄ ໂອເຄເນາະ ລໍຈັກໜ່ອຍພີ່ນ້ອງເອີຍເນາະ. ໂອ້ຍ ໄມໃນຄໍເຈົ້າລະ ມັນລະເບີດໃສ່ຄໍເດີດຸ. ຍັງບໍ່ໄດ້ເບິດເດ້ນີ້ ຍັງອີກສາມຊ່ອງພຸ້ນເດ້. ບ່າວຊຽງ ບ່າວຊຽງ ບ່າວບຸນ ບ່າວບຸນ ອາຈານ ອາຈານ ຢູ່ໃສຊະ? ຍັງພຸ້ນແຫຼະ ຍັງຢູ່ຊຸມພຸ້ນແຫຼະ. ເອີ ນັ່ງລົງ ເອົາໂກ້ຍ ຍັງເດ້. ລະດູນຄືໄດ້ເຈົ້າຄືຂະໜົມເຮົານັ້ນ. ສະບາຍດີໄຊ. ສະບາຍດີ. ປາ ວ້າ ໄດ້ໂທລະສັບໃໝ່ບໍ່ນະບ່າວ? ເອີ ປາ ບໍ່ໄດ້ເຫັນເຕີງ ຄືງາມແທ້ດຽວນີ້ບໍ່? ອຸ້ຍ ທຳມະດາ. ຮັກແຮ້ຄືເກົ່າເນາະ. ຄືເກົ່າ ບໍ່ມີມື້ປ່ຽນ. ໃສ່ມັນ ຍັງເອີຍ ມາຍັງແບບຊີ້ນີ້. ເອົາ ລໍຮັບສາວ ຄືເຮືອນລາວຂຶ້ນຢູ່ບໍ່ໄດ້ຕິ. ເອີ ຄືເຮືອນລາວຂຶ້ນຢູ່ເຮືອນລາວ. ເອີ ບໍ່ໄດ້ກິນໄດ້ຢູ່ຫັ້ນນະ. ຮະ? ບໍ່ໄດ້ກິນ. ເວົ້າ ໃຊ່ວ່າຕອນເຊົ້າກິນເຂົ້າສານເລ່ນໝົດ. ໄປແລ້ວ ໄປແລ້ວ. ໄປຕ້ອງມຸດອອກມາແລ້ວນີ້. ນອນຢູ່ທາງຕໍ່ຫຼຸມຢູ່ແຮງນີ້. ທາງຕໍ່ຫຼຸມ. ມາພໍ້ກັນມາ ແລ້ວແລ້ວເນາະ. ເອີ ມາດີກວ່າດຸງ. ເບົາຍາວກະໂດດ ໄປຈ້ອງຂ້ອຍກໍຢູ່ຫັ້ນ. ເບົາຈັກເດືອນ ມາແດ່ ຄ່ອຍຂາດແຫຼະ. ຫຼາຍເດືອນຢູ່ ເຮົາກໍຢູ່ຫັ້ນແຫຼະ. ເອີ ແມ່ນບໍ່? ໂອ້ ບໍ່ແມ່ນ ກະຈ້ອງເຮົາຫັກແລ້ວ. ຜູ້ໃຫຍ່ແທ້ນະ. ຮະ? ເອີ ຜູ້ໃຫຍ່ແທ້. ຂອງໃຜສະ ຂ້ອຍຕັ້ງ ນ້ອງຄືນ້ອຍແທ້. ຂອງນ້ອງ ນ້ອງສາວ ຂອງເຮົາກໍມີຢູ່ເຮືອນ ບໍ່ໄດ້ເອົາມາ. ເອົາອີ ຂໍສະແກນຮູບແດ່. ບໍ່ມີໝ່ອງຊົນຝົນເຮີ້ຍ ເຮັດ ລະວັງໄງຫະ. ຕຳຫຼວດເຈົ້າຄືເປັນ ເອີ ເຮີ້ຍ ເຮີ້ຍ ເອົາເລີຍ ເຮີ້ຍ ເອົາເລີຍ ເຮີ້ຍ ເອີ ເອີ ເອົາຂຶ້ນ ເອົາຂຶ້ນ ຈັກບາດນີ້ເປັນຮ້ອຍໄປຈັກ. ມັນຈະບັງກວ່ານີ້. ໂອ້ຍ ບໍ່ເຮັດຫຍັງໃນລົດເຮົານະບໍ່? ເຮົານີ້ແຫຼະເຮັດ ຂໍໂທດ. ຕາຍ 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 ຍັງລຸງໜວດ. ເຮັດມາ ມາແລ້ວ ຂອງແທ້ບໍ່ບາດນີ້? ແມ່ນແລ້ວ ເຮົາດຳໆຢູ່ເທິງນີ້. ເອີ ພີ່ເດີ ພີ່ເດີ. ແມ່ນຢູ່ບໍ່ເຮີ້ຍ? ແມ່ນ. ບໍ່ແມ່ນອ້າຍກາງເກງແດງເດ້ນະ. ສົ່ງລາວຂາດແລ້ວບໍ່? ມາແລ້ວບາດນີ້ ນັ່ງຫຼົບຝົນມາດົນເຕີບພີ່ນ້ອງເອີຍ. ມີຝົນຢູ່ ຈະເຮັດຫຍັງມື້ນີ້? ອອກເດີ ລົດຈັກໄປນະ ຈັກເດີ ລົດຈັກເຈົ້ານະ. ໃສ່ ໃສ່ ໃສ່. ຢູ່ຕະພຸ້ນຫຼາຍ. ລັກລົດເດີ ໃຫຍ່ເນາະ ໜ້າລັກຈັງຫວະ. ເອົ້າ ພີ່ນ້ອງເອີຍ ມາກະບໍ່ຈັກໜ້າຈັກຫຼັງຫຍັງເລີຍເນາະ ມາກັບໝູ່ພານີ້ກະໃສ່ແລ້ວໝູ່ເລີຍ. ມັນຊິຂຶ້ນບໍ່? ຈົບ ຈົບ ຈົບ. ແມ່ມັນຕີແລ້ວເດ້. ເຈົ້າເຮັດວ່າໃດລູກ? ໂອ້ຍ ມື້ນີ້ລາວບໍ່ໄດ້ໃສ່ໂສ້ງແດງມາ. ໂອ້ຍ ບອກໃຫ້ໃສ່ໂສ້ງແດງມາ. ມັນບໍ່ຊົງພະລັງບໍ່? ບໍ່ຊົງພະລັງ. ເດີ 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 ຂຶ້ນຝັ່ງນີ້ເປັນຫຍັງບໍ່? ລະວັງລົດເດີ ລະວັງລົດລະ. ໄປໜ້າບໍ່? ມາ ມາ ມາ. ບໍ່ໄດ້ ບໍ່ໄດ້. ຖອຍເລີຍບໍ່ພີ່ບໍ່? ຖອຍເດີ ຖອຍເດີ ຖອຍມາພີ່ບາດນີ້. ມາເລີຍພີ່ ເອົາໃໝ່. ໂອ້ ແຕ່ຝົນບໍ່ຕົກມັນກໍຍັງຂຶ້ນຍາກຢູ່ແລ້ວ. ໃສ່ສາຍດຽວເນາະ. ສາຍດຽວໄດ້ແຮງບໍ່ລູກ? ສາຍດຽວເນາະ. ບໍ່ແຮງເລີຍ. ສາຍວິ່ງ. ແມ່ນ. ໂອ້ຍ ເລັ່ງແລ້ວບໍ່? ລາວຢ້ານຕົກຝົນບໍ່ທັນ. ບໍ່ໄດ້ຫວາ? ເອົາໃໝ່ ໃໝ່ ໃໝ່. ຈັກເປັນຫຍັງບໍ່ຮູ້ພີ່ນ້ອງເອີຍ ມາກະ ເອົາລົດອອກໄປ ເອົາໄປ ລ້າງກ່ອນ ລ້າງກ່ອນ ໃຈເຢັນເທີງລົດຕິວ ລົດກູ ລົດກູ. ເອົາເລີຍ ເອົາຄົນລະໜ້ອຍ ເອົາ ໂອ້ຍ ດູເດືອດດີໆ ຄລິບນີ້ພີ່ນ້ອງເອີຍ. ຍັງນະ ມາລົງມາ ສະບາຍດີກ່ອນ. ໂອ້ ຕົວໃຫຍ່ ພີ່ນ້ອງເອີຍ. ຍັງນັ້ນ ມີຮອດໄອໂຟນບາດນີ້. ສະບາຍດີ. ຈັກຊ່ອງ ຈັກຊ່ອງ? ຫາກັນມາລູກ ສອງຊ່ອງນະ. ປ້າ ມີຮອດໄອໂຟນ ໄອໂຟນຫຍັງນະ? ໄອໂຟນຫຍັງ? ໂຟນ 13 ເນາະ. ສະບາຍດີລູກ. ໂອ້ ຫາກັນມາບໍ່ ບ່າວຍາວ? ຫາກັນມາລູກ. ປ້າ ຍັງຄືເກົ່າເນາະ. ເຖົ້າກວ່າເກົ່າບໍ່? ໂອ້ ຍັງຄືເກົ່າ ບໍ່ມີປ່ຽນ. ເຈົ້າໃຫຍ່ກວ່າເກົ່າ. ແຕ່ກ່ອນສ່ຳນີ້ ແຕ່ກ່ອນສ່ຳນີ້ ມາວັນນີ້ເປັນສາວແລ້ວ ພີ່ນ້ອງເອີຍ. ແຕ່ວ່າຄວາມຄິດນີ້ຍັງເດັກນ້ອຍຄືເກົ່າ. ຂໍລ້າງມືໄດ້ເດີ. ພໍລ້າງຍັງຫາມລົງຢູ່. ບໍ່ໄດ້ຫາມໄດ້ ພໍໄດ້ຂ້ອຍ. ເບິ່ງນຳກັນເດີ ໝູ່ຄູ່ເດີ. ໄດ້ງາມ ມັນຊິໄດ້ງາມ ໄປວ່າກັນ. ດຽວເນາະ ຄືຊິງາມຢູ່ດອກນີ້ເນາະ. ງາມຢູ່. ເອົາລົງຂ້າງນີ້ບໍ່? ລົງພຸ້ນເດີ. ໂອ້ ໄດ້ຫອຍແລ້ວນີ້ເດີ. ເອົາ ຄວນກັນເນາະ. ເອົາ ມີຫອຍຈັບມາ. ແລງນະ ເອົາໄປ ແລງເດີ ໄດ້ຫອຍແລ້ວ ໄປຊື້ຊິເສຍໃຈ. ຕົກ ລະວັງເດີ ໄປເບິ່ງຂ້າງນັ້ນເດີ. ເອົາໄປ ໄປ ໄປ. ເຮົາບໍ່ກ້າ ເຮົາຢ້ານໄມ້ເຮົາຕາຍ. ໂອ້ ປຽກໄດ້ຂ້ອຍນຳບໍ່ຫຍັງ ຮ້ອຍບໍ່ເລີຍ. ເຈັບ ທັງສອງເລີຍ. ດຽວໃຫ້ເພິ່ນເອົາລົງ. ກັບເຮົາຍັງມາບໍ່ຮູ້ລັອກມັນໂດດ. ບໍ່ ໃຫ້ເພິ່ນເອົາລົງກ່ອນ. ເອົາເດີ ເອົາເດີ ຢ່າໃກ້ເດີ. ຕ້ອງຊຳນານເດ້. ຢູ່ເພິ່ນເຄີຍເອົາຂຶ້ນເອົາລົງຫັ້ນແຫຼະ ແລ້ວຈັ່ງຄ່ອຍໂຍກຍ້າຍຊ່ອຍ. ໄດ້ຢູ່ສາມງວດນີ້ເນາະ. ໄດ້ ມາຈັ່ງໃດກໍໄດ້ຄູ່ງວດນັ້ນແຫຼະ. ໄມ້ເຮັດແຕ່ເຫິງເດ້ນີ້. ເອົາຕົວດຳນີ້ແຫຼະຕົວຄັກກວ່າ. ແມ່ນຂີ້ເຫຼັກກໍບໍ່? ແມ່ນ ໄມ້ຂີ້ເຫຼັກ ອັນດຳອະ. ຢູ່ເນາະ ໄມ້ຂີ້ເຫຼັກ. ເຫັນບໍ່ເຮືອນນັ້ນນ້ອງລ້ຽງນະ? ແມ່ນແຫຼະ. ອໍ ລາວຂຶ້ນຢູ່. ລາວນີ້ບໍ່? ບໍ່ແມ່ນ ເຮືອນລາວນະ. ເຮືອນພໍ່ນ້ອງລ້ຽງເອງນະ ແຕ່ວ່າເປັນໄມ້ຂີ້ເຫຼັກ. ຈັກເປັນດ້ວຍວົງເດືອນຂອງຕາຊ່າງແດ່ຈົນນັອດຂາດເນາະ. ບໍ່ ເກັ່ງເພິ່ນກໍ ແລ້ວ ຂຶ້ນມາແລ້ວ. ເຮັດ ໂອ້ ເຂົ້າມາເດີ ເຂົ້າມາເດີພີ່ນ້ອງ. ມາເດີ ມາເດີ ນີ້ເຮົາມີຕາກ້ອງເຮົານະ. ໄມ່ຕາຍໄດ້. ນ້ອງວາຍໃຫຍ່ ຕື່ນ. ນ້ອງໄວ. ນ້ອງໄວ ນ້ອງໄວເນາະ. ເປັນສາວເບິດແລ້ວ. ພໍ່ນ້ອງປູນາເມື່ອກີ້ຫັ້ນ ນ້ອງໄຊກໍຈຳບໍ່ໄດ້ເວາະ. ໂອ້ ເພິ່ນຜູ້ໃດພໍແລ້ວເນາະ. ຂຶ້ນ ຂຶ້ນເວາະ. ເຮົານີ້ແຫຼະເມືອບໍ່ໄດ້ປານ. ແນ່ນອນແຫຼະ. ປະມານ 20,000 ນະ ຄລິບນີ້ພີ່ນ້ອງເອີຍ. ຫາກລຸງໄຜກໍໄດ້ 10,000 ກີ້ນີ້ ບໍ່ເພິ່ງບໍ່? ບໍ່ເພິ່ງ 10,000 ບໍ່ໄດ້ກິນເນາະ. 10,000 10,000 ກັນ ບໍ່ທັບພື້ນອີກ. ຊັ້ນເອົາອີກເນາະ. ຫາກັນອີກແລ້ວ ນວດຫາຂີ້ຕົມແລ້ວບາດນີ້ພີ່ນ້ອງເອີຍ. ບໍ່ໄຫວ ນີ້ຄ່ອຍໆຂຶ້ນນີ້ ຈັກໜ້ອຍ. ຂຶ້ນຢູ່ລົດຕິ. ແມ່ນບໍ່ເຖົ້າ? ແມ່ນ. ຫັກໄດ້ນະ. ເອົາຍາວປະຕູນລະວັງເດີ ມື້ນັ້ນຂ້ອຍເຫັນຫັກທາງນັ້ນແລ້ວ ມື້ນັ້ນເບົາເມກ ເບົາເມກຮ້ອງຢູ່ ເບົາເມກຮ້ອງຢູ່ມື້ນັ້ນ. ໃສ່ຄືເບັງຂຶ້ນເນາະ. ໂອ້ ຕຸ້ຍຂຶ້ນໃສ່. ນ້ຳໜັກເຮົາ 46 ບໍ່? 46 ນັກເລເຂົາ. ສະບາຍດີ ສະບາຍດີ. ຫຼົບຝົນ ຫຼົບຝົນ. ສວຍເດ້ ເປັນບັກຂອງໃໝ່ກະ ເນາະ ຕາຍແລ້ວເນາະ ພະຍາເນາະ ຕາຍກັນເດ້. ສອນເດ້ເນາະ ຄັກຢູ່ເດ້ ເບິ່ງນະ. ໂອ້ ໄວເນາະ ຂະໜົມເຮົາຄືປັກຢູ່ເນາະ. ມາ ໂອ້ ເປັນຮອດສິວລົງໃສ່ ໃສ່ ໃສ່. ເທົ່າໃດບໍ່ຍາວ ບໍ່ຈະຖາມ. ຍັງ 20,000. ໂອ້ ພີ່ນ້ອງເອີຍ 20,000 ເຮັດ 25 ບໍ່? ສີ່ 24 ບໍ່? ເນາະ ດີໃຈນຳເດີ ງາມເນາະ. ແມ່ນບໍ່? ໄດ້ຄືກັນເດ້ ເນາະ ພີ່ນ້ອງເນາະ ຖືວ່າມາຮອດຈອດເຖິງເປັນທີ່ຮຽບຮ້ອຍບາດນີ້ເນາະ. ເອີ ຖາມກໍໄດ້ແຫຼະ ໄດ້ຢູ່. ໄດ້ເດ້ ວ່າແລ້ວມາຊື້ເທົ່າໃດ? ຈົບແລ້ວບໍ່? ເນາະ ລ່ຳລາແລ້ວ ຟ້າລົງຝົນຕົກເດ້ ໄດ້ ໄດ້ຊະ. ເອົ້າ ມາຮອດຈອດເຖິງແລ້ວເດີພີ່ນ້ອງເດີເນາະ ເຊໂປນພີ່ນ້ອງເອີຍ. ພໍ້ກັນໜ້າພຸ້ນລະ ມີບໍ່ຕູນລ່ຳລາລົງເຊິ່ງນີ້ກ່ອນ ລາພ້ອມກັບ ໂທ້ ພີ່ນ້ອງເນາະ. ແລ້ວເລີຍ. ເອົ້າ ເລື່ອງລາວບໍ່ຍາວກໍຍັງບໍ່ໄດ້ຖາມນ້ອງ ນ້ອງລັງນ້ອງຮັງເພິ່ນຢູ່ພີ່ນ້ອງເອີຍ ມີແຕ່ຄືຊິເປັນມື້ອື່ນພຸ້ນລະ ເບິ່ງນີ້ ເພາະວ່າຟ້າລົມຝົນຕົກຢູ່ພີ່ນ້ອງເນາະ. ເປັນໃດ ຊິໄດ້ຍັດເຄື່ອງຂຶ້ນລົດບ່າວບຸນແລ້ວແຂ່ງເມືອບັດ ຄິດວ່າເດ້ ມີຢູ່ ມີຫຍັງໃສ່? ໂອ້ ບໍ່ມີຫຍັງ ໂອ້ ມີຫຍັງເນາະ? ຫຶ ພໍ່ໄປໃສ? ພໍ່ຢູ່ເຮືອນ ພໍ່ຢູ່ເຮືອນ ສະບາຍພໍ່ເຈົ້າເນາະ ສົ່ງຕົວແທນມາແລ້ວກໍຈົບ. ມີແຕ່ເຮົາໄປຖ່າຍຄລິບ ແລ້ວກໍຈົບເນາະ. ໂອ້ ເຈົ້າແບ່ງໃຫ້ລາວເທົ່າໃດບັດແຕ່ລະເດືອນ? ມີແຕ່ຢູ່ນຳລາວ. ໂອ້ ລາວໃຫ້ເດືອນເຮົາ 300,000 200,000. ໂອ້ ໄປຖ່າຍບ່າວບໍ່ຊະ? ໄປ ບໍ່ຢາກຖ່າຍ. ເຈົ້າຊ່ອງລະບ່າວໄປຖ່າຍບໍ່? ແລ້ວລະບ່າວໃຫ້ເດືອນໜຶ່ງ 800,000. ໂອ້ຍ ບໍ່ໄດ້ຊ້ຳ. ອ້າວ ພໍ່ເຈົ້າໃຫ້ 300,000. 300,000 ລາວກໍໃຫ້ອີກຕະຫຼອດເດ້. ຍັງກໍລະບ່າວ ໂອ້ ແນ່ເນາະ. ເອີ ແລ້ວລະບ່າວເອົາເຄື່ອງໜຶ່ງໃຫ້ຢູ່ພີ້. ລາວກໍເອົາໃຫ້ເຮົາກິນເຂົ້າອີ່ຫຍັງເດ້. ເອົາ ລະບ່າວກໍຊິໃຫ້ຄືກັນ. ໃຫ້ໄວກໍໄດ້ ໄວ. ເອົາວ່າໂທລະສັບລະບ່າວເຄື່ອງໜຶ່ງໄປຖ່າຍຄລິບຢູ່ພີ້ນີ້. ມີແຕ່ຂ້ອຍວ່າສະບາຍເລີ ສະບາຍເລີ ໄປຖ່າຍ ສະບາຍເລີ ສະບາຍເລີ. ເອີ ເອົາ ພີ່ນ້ອງ ຊິຈ້າງນ້ອງໄຊນີ້ ພີ່ນ້ອງມີຄວາມຄິດເຫັນແນວໃດເນາະ? ວ້າວ ໃຫ້ເດືອນລະລ້ານ ໄປຖ່າຍຄລິບ ໃຫ້ລົງມື້ລະສາມຄລິບພໍ. ມື້ລະສາມຄລິບ? ເອີ ມື້ລະຄລິບໜຶ່ງແຫຼະ ລ້ານໜຶ່ງ. ໂອ້ຍ ໄວ. ເອົາ ແຕກແຊກເດ້. ເອີ ຖ່າຍນະ. ເອີ ໄດ້ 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 ແນ່ ເອີ ເວົ້າດີເດ້ນີ້ ເຮັດ ເອົາບໍ່? ບໍ່. ອ້າວ ໃຫ້ພວກ ໂອ້ຍ ລຳພັງສອງຄລິບແລ້ວນະ ເອົາລວມທັງບ່າວກໍເປັນສາມແລ້ວນະ. ເອີ ເພິ່ນບໍ່ໃໝ່ແລ້ວນະບັດນີ້. ຝາກຕິດຕາມແດ່ເດີ ພໍ່ແມ່ພີ່ນ້ອງ. ໄຊສາຍລຸຍ ນ້ອງໄຊສາຍລຸຍ. ໂດຍ ໄອໂຟນ 13 ພຸ້ນນະ. ທຳມະດາເລີຍຕິ. ໃຜນີ້? ຕົກໃຈເລີຍ. ອຸ້ຍ ນາງຟ້າ ເລັວໆ ວ້າໂທ້ ບໍ່ແມ່ນແຫຼະ. ຊ່ອງຫຍັງ ຊ່ອງຫຍັງ ເບິ່ງລະບ່າວຊິຝາກໃຫ້ເບິ່ງ. ຝາກຕິດຕາມແດ່ເດີ ຊ່ອງນ້ອງໄຊສາຍລຸຍ ຜູ້ຕິດຕາມຫາກະຕັ້ງ 6 ມື້. ໂອ້ ໄດ້ຈັກຄົນ ໄດ້ຈັກຄົນລະ? 900 ບໍ່ ເປັນພັນ ພັນແລ້ວບໍ່? ບໍ່ ອັນ 950 ຄົນ ອັນຄົນຕິດຕາມຫັ້ນນະ. ໂດຍ ໃສ ໂອ້ ໄວຢູ່ຕົວນີ້ເນາະ. ທຳມະດາເດ້ ນ້ອງໄຊສາຍລຸຍເນາະ. ເອົາ ເຂົ້າມາເບິ່ງ ເຂົ້າມາອັນຕິດຕາມຊ່ອງຫຼານແດ່ເດີພີ່ນ້ອງເອີຍເນາະ. ຝາກຊ່ອງເພິ່ນແດ່ກະ ສົ່ງເຂົາຮັກກະນຸ່ງໄດ້ນີ້ໄດ້. ໂດຍໆ ລະວ່າສ່ວນຫຼາຍຫຼານກໍໄປຖ່າຍຄລິບກັບທີມງານນີ້ແຫຼະ ເຫັນຢູ່. ເພາະວ່າຖິ່ນເພິ່ນເດ້ ເພິ່ນກໍຈວດມາຖ່າຍແຖວນີ້ແຫຼະ ເນາະ. ຝາກຕິດຕາມແດ່ເດີ ນະບ່າວກໍໄດ້. ໂອເຄ ໂອເຄເນາະ. ໂອ້ ແຊລົງ ແຊລົງຊ່ອງນັ້ນມັນຈັ່ງເຫັນ. ແຊຢູ່ບໍ່? ວ່າເຮົາຄລິບເປັນເຕັມທີ່ຍັງບໍ່ແລ້ວ. ເອົາຊ່ອງນັ້ນແຊຢູ່ບໍ່? ເອົາ ຊ່ອງນີ້ເປັນຊ່ອງພໍ່ ແຕ່ຂ້ອຍຖ່າຍໃຫ້ລາວ ລາວຕັດເອງ ຊ່ອງຂ້ອຍ ຂ້ອຍຕັດເອງ. ເອີ ສຳບາຍພໍ່ເຈົ້າເນາະ. ມີແຕ່ຖ່າຍໃຫ້ລາວ ຖ່າຍໃຫ້ລາວ ຖ່າຍໃຫ້ລາວ ລາວຕັດຜູ້ດຽວລາວ. ຫາຈ້າງໄປກໍ່ຢູ່ເຊໂປນນີ້ເບິ່ງບໍ່? ນ້ອງໄວນີ້ບໍ່? ນ້ອງໄວນີ້ ນ້ອງໄວ ນ້ອງໄວກໍສະບາຍເລີະ ສະບາຍເລີະ ສະບາຍເລີະ. ໄປທາງໃດ? ເອີ ສະບາຍເລີະເດີ. ເອີ ສະບາຍເລີະເດີ. ໄວດອກ ຂ້ອຍຢ້ານປິວ. ເອີ ຕົວນີ້ກໍຍັງບໍ່ເຫັນ ເດັກນ້ອຍກໍຈີແລ້ວເນາະ. ຂະໜາດເຈົ້າຂອງຍັງລະວັງຍາກເລີຍ. ເອີ ຍາກຢູ່ເດ້. ເພາະວ່າຖ້າວ່າມີຄົນຮູ້ຈັກກໍປ່ອຍດີ ຄຳໄວ້ໃຈໄດ້ນີ້. ຈັກເຄື່ອງໜຶ່ງຖິ້ມໄວ້ໃຫ້ ຄືນ້ອງໄຊ ຍົກຕົວຢ່າງຄືນ້ອງໄຊນີ້ ຂ້ອຍກ້າເດ້ ສົມມຸດເພິ່ນຊິເຮັດນີ້. ນະບ່າວກ້າ ແຕ່ເຮົາບໍ່ຢາກ. ກໍເຂົ້າໃຈ ສົມມຸດຫັ້ນນະ. ບໍ່ ລະບ່າວ ເຈົ້າ ລະວ່າ ສົມມຸດວ່າລະບ່າວເວົ້າ ເຈົ້າເຂົ້າໃຈລະບ່າວເວົ້າບໍ່? ຄືສົມມຸດເຈົ້າຮັບ ລະບ່າວກ້າປະຊ່ອງໃຫ້ເຈົ້າຖ່າຍເດ້ ຈັກຊ່ອງໜຶ່ງ. ເອົາ ລະບ່າວຊິຈ້າງແທ້ບໍ່ນີ້? ແທ້ ເອົາບໍ່? ບໍ່ເຊື່ອ ບໍ່ເຊື່ອ. ລະວ່າຖິ້ມໄວ້ໃຫ້ ເດືອນລະລ້ານແຫຼະ. ບໍ່ ເດືອນພັນ ເດືອນລະແສນກໍໄດ້ ຄັນຂ້ອຍບໍ່ມີຊ່ອງນະ ຂ້ອຍຊິເຮັດໃຫ້ຟຣີເລີຍ ຄລິບແຕກແສນວິວກໍໄດ້. ເຈົ້າກໍຖ່າຍຂອງພໍ່ເຈົ້ານຳ ຖ່າຍຂອງລາວບ່າວນຳ ຫາເງິນລະ. ມື້ໜຶ່ງສາມໂທລະສັບ ສາມຊ່ອງນະ. ເຮົາເຮັດຈັ່ງໃດຂະໝັງແຫຼະເຮົາ. ບໍ່ຕ້ອງຂະໝັງ ໄດ້ ແຕ່ວ່າເຊື່ອເຈົ້າ ເຈົ້າເຮັດໄດ້. ເອົາໄປເນຍ ເລື່ອງລະວ່າຊິຖ່າຍຮູບນີ້ ຈົບຄລິບກ່ອນເນາະ. ໂດຍ ສະບາຍດີ ດີໃຈນຳເດີນ້ອງລັງເດີ. ໂດຍ ດຽວມື້ໜ້າລາວວ່າຊິມາຖາມເບິ່ງໃໝ່. ມື້ນີ້ຝົນຕົກ ເມືອປ້າກ່ອນເນາະ. ຢູ່ດີມີແຮງ ດີໃຈນຳເສົາເນາະ. ນີ້ແຫຼະເຮືອນເກົ່າເພິ່ນກໍເຮືອນຫຼັງນີ້ ເປັນນ້ອງຂອງນ້ອງທິງ ພີ່ນ້ອງເອີຍເນາະ. ພີ່ນ້ອງຈະຮູ້ດີ ນ້ອງຂອງນ້ອງທິງ ຢູ່ດີມີແຮງ ໂຊກໝານລ່ຳລວຍ ພີ່ນ້ອງເອີຍເນາະ.